ຖາມເຮົາວ່າ ບໍ່ຕູ້ ຈັກວ່າເຈົ້າບໍ່ນອນນຳເມຍ ໂຢ ເຮົາເວົ້າຂໍອະນຸຍາດນຳມັນ ຜູ້ຍັງຍິນນັ້ນ ມາອີກແລ້ວ ມາອີກແລ້ວບັດນີ້ ຕອນສາຍ ອາໂລ ແມ່ນ ເບີພໍ່ຄຳກ້ອນແຫຼະນີ້ນະ. ໂດຍ ອັນ ພໍດີນ້ອງລາວເບີໃຫ້ ອັນ ລູກຢາກຖາມເລື່ອງ ອັນ ຢາໝາກໄຂ່ຫຼັງນະພໍ່. ເຈົ້າ ເຈົ້າ ຢາກຕ້ອງການໂຕນັ້ນບໍ່ດຽວນີ້ນະ? ແມ່ນ ເພາະວ່າ ເພິ່ນວ່າເປັນໄຂ້ຫຼັງຕ່ຳເຮືອເນາະ ຍ້ອນເບົາຫວານຫັ້ນນະ ແຕ່ວ່າກໍຍັງບໍ່ທັນຮອດຂັ້ນພວກ ແຕ່ວ່າກໍຢາກຮັກສານະ. ເຈົ້າ ເຈົ້າ ອັນຜູ້ເກົ່ານຳບໍ່ນີ້ນະ? ອັນ ເຮົາເປັນຫຼານເພິ່ນ ເປັນຫຼານເພິ່ນອີກຜູ້ໜຶ່ງ ເປັນຫຼານເພິ່ນ ເພິ່ນໂທຫາພໍ່ ເພິ່ນຊອກເຟສພໍ່ຜູ້ນີ້ ແລ້ວກະ ຄັນຢາກໄດ້ຕ້ອງການແທ້ຈິງນັ້ນ ໃຫ້ເອົາເບີນິດຂ້ອຍນີ້ເດີ ມັນຈັ່ງສົ່ງໃຫ້ກັນສະບາຍ. ແປວ່າເຮົາສົ່ງອັນ ທັງອັນນີ້ນະ ສົ່ງອັນ ທັງອອນລະຊິດເຮົານີ້ນັ້ນ ມັນສະບາຍ. ອັນເບີນັ້ນ ນັ້ນພໍ່ຄຳກ້ອນ. ເຟສບຸກ ເຟສບຸກ ແມ່ນ ເຟສບຸກ ເຟສບຸກນັ້ນ ພໍ່ຄຳກ້ອນ ໂຕລາວໃດ ພໍ່ຄຳກ້ອນ. ບໍ່ຕໍ່ກັນເລີຍໂລດ ບໍ່ໄດ້ຍາວວ່າງ ພໍ່ຄຳກ້ອນໂລດນີ້ນະ ບໍ່ມີນາມສະກຸນ. ໂທມາໂລດ ເພາະວ່າມັນ ເຮົາສົ່ງສະບາຍ ອັນນີ້ເຮົາຖາມກັນສະບາຍໄດ້ ອັນນີ້ນັ້ນ. ອັນເຈົ້າ ອັນເບີນີ້ເຈົ້າແນວໃດນີ້ ມີຜູ້ຢູ່ນຳຂ້ອຍນີ້ ຂ້ອຍຊິໃຫ້ເຂົາສົ່ງໃຫ້ເຈົ້າ ໄດ້ບໍ່? ບອກມາໂລດ. ເບົາ ເບີ ຮະ? ພອນສະຫວັນ ເປັນ ເອົ້າ ຈັ່ງວ່າແຫຼະ ມັນບໍ່ເຫັນແລ້ວ ເຮັດໄດ້ຊັ້ນບັດນີ້ ຄັນບໍ່ຕິດຕໍ່ກັນໄວ້ນີ້. ກໍບັດນີ້ນະ ມັນຍາກ ມັນຍາກບັດຊົງ ຄັນເຈົ້າຊິເອົານຳຂ້ອຍນີ້ນະ ຂ້ອຍຍາກ. ຄັນເຮົາ ມັນມີອັນນີ້ນັ້ນ ໃຄແນ່ເຮົາສົ່ງອັນນັ້ນມາໃຫ້ຫັ້ນນະ. ຈັ່ງຊີ້ດອກ ບໍ່ແມ່ນຫຍັງດອກອັນນີ້ ເຮົາສົ່ງ ຄັນວ່າມັນໂທທາງອັນນີ້ນັ້ນ ມັນສົ່ງຢາສະບາຍ. ແມ່ນ. ອັນນີ້ລະຈັກ ຮູ້ຈັກຢູ່ຊື່ເຈົ້າ ນັ້ນເຈົ້າ ເຫັນບໍ່ ເຂົາສົ່ງມາໃຫ້ຂ້ອຍແຕ່ວຽງຈັນນີ້ ມາມື້ວານມື້ຊືນນີ້ ຕີກັບແລ້ວເດ້. ສົ່ງທາງອັນມືຖືນີ້ ເຂົາບໍ່ ມາຮອດແລ້ວ ເຂົາບໍ່ໂທມາຫາຂ້ອຍນີ້ ເຄື່ອງເຈົ້າຮອດແລ້ວເດີ ຊັ້ນຊີ້ ເຂົາບອກຂ້ອຍ ໃຄແລ້ວບໍ່ ມາເອົາເດີ ຢູ່ໃນຫັ້ນອັນນີ້ ໃຄແລ້ວບໍ່ ອັນນີ້ເຂົາບໍ່ສົ່ງມາ ມັນ ຂ້ອຍບໍ່ໄປເອົາສອງສາມມື້ ເຂົາກໍຕີກັບ. ຈັ່ງຊີ້ນະ ແທ້ເບີໂທຜູ້ສົ່ງກໍມີ ເບີໂທຂ້ອຍກໍມີຢູ່ຫັ້ນນະ ທັງກົກທາງປາຍທາງມີເບິດ ຫາກເຂົານັ້ນ ເຂົາບໍ່ສົນນະດຽວນີ້. ອັນລູກອອນລະຊິດຂອງເຂົານັ້ນ ຄັນເຮົາມາມີອັນເບີທາງເຟສທາງລາຍນີ້ ສົ່ງບິນໃຫ້ກັນນະສະບາຍ. ຈັ່ງຊີ້ແຫຼະ ສົ່ງບິນມາແລ້ວ ເຮົາເຫັນແລ້ວບິນໝູ່ມາຮອດແລ້ວ ເຮົາກໍໄປທວງເອົາໂລດ. ຈັ່ງຊີ້ນະ ອັນນີ້ລະມັນບໍ່ມີບິນນັ້ນ ສົ່ງທາງອັນເບີນີ້ມັນບໍ່ມີບິນ ຈັກມັນຫຍັງເປັນຫຍັງນະ ມີແຕ່ພໍພຽງວ່າ ຄັນເຮົາໄປເອົາແລ້ວໂທໃສ່ເຈົ້າ ຄັນແມ່ນນັ້ນກໍດີ ມີອັນນັ້ນອັນນັ້ນເດີ ວ່າຊັ້ນນະ ຈັ່ງບອກກັນຈັ່ງໄດ້. ຄັນວ່າບິນນີ້ສະບາຍ ເຮົາຍື່ນອັນໂທລະສັບເຮົາ ເຂົາເບິ່ງບິນແລ້ວ ເຂົາໄປເລືອກມາໃຫ້ໂລດຫັ້ນນະ. ມັນເປັນອັນນີ້ດອກ ຈັ່ງວ່າຂ້ອຍຢາກໄດ້ອັນເບີອັນທາງເຟສທາງລາຍນີ້ນະ ຈັ່ງວ່າ ຈັ່ງວ່າແຫຼະ ພີເບິ່ງເດີ ພີເບິ່ງເດີ ພີຫາເບິ່ງເດີ ຄົ້ນເບິ່ງ ມັນຫາກຊິຢູ່ ມັນກໍມີຢູ່ດອກ ແຕ່ລະຄົນມັນຕ້ອງຢູ່ໃນຫັ້ນແຫຼະ. ເຈົ້າ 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 ແນວນີ້ແຫຼະ ມັນໂທຍາກມັນ ຄັນເຮົາໂທທາງເຟສທາງລາຍນີ້ໃຄແດ່ ບັດນີ້ເຮົາສົ່ງບິນໃຫ້ກັນແລ້ວ ແປວ່າມັນຮອດແລ້ວແມ່ນບໍ່? ເຊໂນແລ້ວນີ້ ແຕ່ວ່າ ເຮົາເຫັນບິນໝູ່ອອກມາໃນໜ້າຈໍ ເຮົາກໍໄປທວງເອົາໂລດ. ແຕ່ວ່າຄົ້ນຫາບໍ່ເຫັນເນາະ. ແຕ່ວ່າຂອງຄົນອື່ນນະເຫັນງ່າຍເດ້. ອັນນັ້ນແຫຼະຈັ່ງວ່າ ເຫັນງ່າຍ. ມື້ນີ້ມັນກໍຈັກເທົ່າໃດ ອັນນັ້ນ ຫັ້ນ. ຜູ້ໃດໂທມາອີກບາດ? ຜູ້ໃໝ່ອີກບັດນີ້. ໃຜບັດ? ຈັກແລ້ວເບິ່ງ. ສາຍ ຮາໂລ ສາຍບໍ່ຂາດ. ເຈົ້າ ແນວໃດເນາະ? ແມ່ນລະ ເບີຕູ້ກ້ອນລະນີ້ເນາະ. ໂຍ ຈັ່ງວ່າແຫຼະ ຈັກມັນດີຫຍັງເນາະ ມັນກໍບໍ່ມີເບິດຊຸອັນໃດເລື່ອງຢານີ້ ກໍມີຢູ່ຢານັ້ນ ຫາກແຕ່ວ່າມັນປົວໄປແຕ່ບາງຢ່າງບາງບ່ອນຫັ້ນນາ. ລາງເທື່ອວ່າ ເວົ້າຂໍອະນຸຍາດນຳ ເຈັບຕາແມ່ນບໍ່? ບັດບໍ່ມີຊາຢາເຊົາເຈັບຕາຫັ້ນນາ ມັນມີແຕ່ເຊົາເຈັບແຂ້ວນັ້ນ. ມັນເປັນຈັ່ງຊີ້ນະ ແລະ ຕ້ອງການຢາຫຍັງເນາະ? ອັນແນວຢາກໄດ້ຢາດີນັ້ນ ຕ້ອງການຢາຫຍັງ? ມີໂຕນັ້ນນະ ມີແລ້ວ ຢາກຳລັງນັ້ນ. ບໍ່ນັບໂລດ ອັນເຂົາຈ່າຍໄດ້ ອັນໂທລະສັບບໍ່ ນັ້ນ ວິທະຍຸນະ ບໍ່ນັບມາໃສ່ຊະ ອັນນີ້ນັ້ນ. ສອງໂຕນີ້ນະຂອງແທ້ ບໍ່ແມ່ນຂອງທຽມຂອງຫຍັງໃດນີ້ ຂອງແທ້ໂລດໃດ. ເອົາ ມັນຊິຜິດຫຍັງອັນນັ້ນນະ? ບໍ່ ເຈົ້າເປັນຫຍັງບໍ່ປົວ? ເອົ້າ ມາເອົາຢານຳຂ້ອຍນີ້ໄປປົວ ມັນກໍເຊົາແລ້ວ ຢາທາດນ້ຳຕານນັ້ນ ຂ້ອຍມີຢູ່ໂຕອັນເຊົາໂຕນັ້ນນະ. ອາຍຸໄດ້ຫຼາຍປານໃດລະ? ຂໍໂທດເດີ. ເອົາ ໂອ້ຍ ຍັງເປັນນ້ອງຂ້ອຍຢູ່ ກໍດຽວວ່າ 70-80 ພຸ້ນ. ຂ້ອຍນີ້ ຂ້ອຍຄິດເບິ່ງວ່າຂ້ອຍນີ້ 60 ປາຍ ອາຍຸຂ້ອຍ 60 ປາຍ ຂ້ອຍຂັບລົດຈັກລົດອັນນີ້ໄປທົ່ວເບິດເມືອງພີນ ເມືອງນອງ ເຊໂປນ ວິຫຼອກ ວິລະ ທາງນີ້ທາງນັ້ນກໍເຊກອງ ຮອດພຸ້ນແຫຼະ ອັດຕະປື ຕາປີພຸ້ນແຫຼະ ເວົ້າຊະໄປ ສະໝວຍ ສະຫຼວກ ສາລະວັນ ຕາອອກ ຕາໂອ້ຍພຸ້ນ ຂ້ອຍນັ້ນ ທົ່ວເບິດໃດ ລົດຈັກໃດນີ້ໃດ ບໍ່ແມ່ນລົດໃຫຍ່ໃດ. ໄປກາງເວັນຂ້ອຍກໍໄປໄດ້ ກາງຄືນຂ້ອຍກໍໄປດີ. ຈັ່ງຊີ້ໃດ ເມຍຂ້ອຍ 20 ຄົນແຫຼະ ຜູ້ທີ 20 ນີ້ປະກັນວານຊືນນີ້ ເມຍປະຂ້ອຍ ບໍ່ແມ່ນຂ້ອຍປະເມຍ ແຕ່ລະເມຍຜ່ານມາຂ້ອຍບໍ່ໄດ້ປະເມຍ ຫາກແຕ່ວ່າເມຍແຕ່ຜ່ານມານັ້ນກໍບໍ່ໄດ້ອືດໄດ້ອຶງຄືເມຍຜູ້ນີ້ ຜູ້ນີ້ນະ ປາດໂທ້ ໂພດແຫຼະ ເວົ້າຄືຈັ່ງເວົ້າກັບເມຍ ຊ່ຳວ່າມາຫາລາຍໄດ້ແຫຼະ ຂ້ອຍກໍຢ່າເອົາໃຫ້ຊະ ບໍ່ພໍທຸກດອກຂ້ອຍນັ້ນ ເສຍເງິນ 26 ລ້ານ ໄດ້ເບິດທັງມວນນັ້ນ. ໂອ້ຍ ບໍ່ແມ່ນຂ້ອຍເວົ້າອັນນັ້ນດອກ ຄັນວ່າເມຍເປັນເມຍນັ້ນ ແຕ່ຜູ້ທີ່ຊ່ອຍຂ້ອຍຮອດ 20 ລ້ານກໍຍັງມີ ອີ່ຫຼີໃດ ຂ້ອຍເວົ້າຊື່ໃດ ຄັນເມຍເປັນເມຍ ຂ້ອຍບໍ່ພາເມຍທຸກດອກ ບໍ່ພາກິນນັ້ນເມຍແຈ່ວກັບເກືອດອກ ຂ້ອຍເວົ້າຊື່ນີ້ແຫຼະ. ໃຜມາ? ຮະ? ມີ ຈອກລະລ້ານ ຂ້ອຍຂາຍ ລ້ານກີບເຮົານີ້ ຢາກໄດ້ຈັກຈອກ ໂທມາ. ຫາກບໍ່ໃຫ້ເອົາອັນນີ້ໄດ໋ ໃຫ້ເອົາເບີນີ້ ເບີລາຍໄດ໋ ເບີອັນນັ້ນໄດ໋ ມາໃຫ້ຂ້ອຍເດີ. ເບີອັນນີ້ມັນສົ່ງບໍ່ໄດ້ ແປວ່າມັນສົ່ງຍາກ. ມັນບໍ່ມີບິນໂຕນີ້ນະ ເບີອັນນີ້ມັນບໍ່ມີບິນ. ຄັນເບີນີ້ ເບີອັນລາຍນະ ມັນມີບິນ ມັນສົ່ງໃຫ້ກັນສະບາຍ. ເຈົ້າສົ່ງບິນມາແລ້ວນະ ຂ້ອຍໄປຝາກໃຫ້ໂລດ ມັນສະບາຍໄດ໋ນີ້ໄດ໋. ເຂົ້າໃຈບໍ່? ໄດ້ ກິນໄດ້ ມັນບໍ່ໄດ້ຂົມ ມັນບໍ່ໄດ້ຂື່ນ ຫາກຢາກຊິຫວານໆຈັກໜ້ອຍແລ້ວ ຂອງຂ້ອຍໃສ່ນ້ຳຕານນະຈັກໜ້ອຍ ໃສ່ອັນນັ້ນນະ ບໍ່ແມ່ນນ້ຳຕານ ໃສ່ອັນນັ້ນນະ ໃສ່ນ້ຳເຜິ້ງຫັ້ນນະ. ແມ່ນລະ. ບໍ່ ມັນບໍ່ກ່ຽວດອກໂຕນັ້ນ ບໍ່ຜິດ ເກັບເງິນຄ່າໄຟ. ຈັກໜ້ອຍຄືເອົາໃຫ້ ຖ້າຢູ່ຫັ້ນລະ ຖ້າຢູ່ແປ້ນນັ້ນ ເຂົາໂທມາຖາມກ່ອນ ເຂົາຢາກໄດ້ຮອດຢານີ້. ຂໍໂທດເດີ ຢູ່ໃສເຈົ້ານີ້? ຢູ່ວຽງ. ໂອ້ຍ ສົ່ງສະບາຍຢູ່ວຽງ ຄະແນນມີບິນໄດ໋ ກະສົ່ງທາງມືຖືນີ້. ໂອ້ຍ ເຫັນບໍ່ ມື້ນັ້ນ ວານນີ້ກະ ເຂົາສົ່ງກາແຟມາສອງຖົງມາໃຫ້ຂ້ອຍນີ້ກະ ມັນບໍ່ມີບິນ ມີສົ່ງດ້ວຍອັນໂທລະສັບມືຖືນີ້ ຕີກັບເລີຍເດ້ ມາຮອດອັນ ບ່ອນອັນອໍລະຊິດ ເຂົາກໍບໍ່ໂທຫາຂ້ອຍ ຕີກັບ ລາວຮັບ ແລະ ຫວ່າງເຊົ້ານີ້ລາວໂທມາບອກ ກາເຟກັບມາຮອດບ່ອນເກົ່າແລ້ວ ຈະຫາຍເອີຍ ວ່າຊັ້ນແນ່ ກັບກໍກັບແລ້ວ ເຮັດແນວໃດຊັ້ນ? ຂ້ອຍກໍ ໃຫ້ຂ້ອຍໄປທວງຫາ ຂ້ອຍກໍບໍ່ຈຳເປັນຊິທວງ ຈັກມັນຮອດມື້ໃດ ວັນທີເທົ່າໃດເນາະ. ອັນນີ້ລະ ຄັນເຮົາມີບິນສະບາຍ ແປວ່າເຈົ້າສົ່ງບິນມາໃຫ້ຂ້ອຍລະ ຂ້ອຍກໍໄປເອົາບິນໄປອ້າງເອົາໄດ້ໂລດ. ຄັນດ້ວຍມືຖືນີ້ ໂອ້ຍ ຮັກໄດ້ຫຼາຍ ຫຼາຍແລ້ວ ແລ້ວຂ້ອຍກໍດີ ໄດ້ນອນມືຖືນີ້ກໍໂທມາໃສ່ກັນນັ້ນ. ບໍລິສັດເຂົາສົ່ງສະລິບໃຫ້ ວ່າເຂົາໄປເອົາ ອັນນັ້ນແຫຼະ ຈັ່ງວ່າຄັນມັນໄດ້ອັນເບີອັນນັ້ນກັນນັ້ນ ອັນນີ້ມັນບໍ່ໄດ້ ມີແຕ່ເບີມືຖືນີ້ມັນສົ່ງບິນ ມັນສົ່ງບິນບໍ່ເປັນເດ້ ອັນເບີມືຖືນີ້ໃດ. ມີຄືກັນ. ອັນໃຫ້ບ່າວນີ້ສົ່ງໃຫ້ເດີ ໃຫ້ບ່າວ ເຟສບຸກ ຮະ? ຂອງເຈົ້ານະເຟສບຸກ ມັນບໍ່ແມ່ນ ເຟສບຸກໃດ ຂອງຂ້ອຍໃດ ຍິນແລ້ວບໍ່? ເຟສບຸກ ປະຕູບໍ່ໄດ້ຫຼິ້ນແອັບ ຂ້ອຍບໍ່ໄດ້ຫຼິ້ນແອັບ ເຟສທຳມະດາກໍສົ່ງໄດ້ຄືກັນ. ນັ້ນແຫຼະຈັ່ງວ່າ ມັນບໍ່ມີອັນ ຖ່າຍຮູບແລ້ວເຈົ້າກໍສົ່ງເຂົ້າເບີລາວ ສົ່ງເຂົ້າແອັບລາວ ສົ່ງໃຫ້ແດ່ ມາ ມານັ່ງນີ້ ເຈົ້າກໍເອົາເຄື່ອງເຂົ້າພຸ້ນແລ້ວ ບິນທີ່ເຈົ້າເອົາເງິນໃຫ້ ແລ້ວເຈົ້າກໍຖ່າຍບິນທີ່ເຂົາໃຫ້ເຈົ້ານັ້ນ ໃນບໍລິສັດອະນຸສິດນັ້ນແຫຼະ ເຈົ້າກໍຖ່າຍໃສ່ໂທລະສັບ ແລ້ວເຈົ້າກໍກົດສົ່ງເຂົ້າແອັບລາວ. ບໍ່ແມ່ນ ລາວຍັງບໍ່ມີ ເຈົ້າຍັງບໍ່ໄດ້ມີອັນ ສົ່ງ ບໍ່ໄດ້ມີໃບອັນນັ້ນ ສົ່ງເດ້ ໃບຝາກນະ ຂ້ອຍກໍບໍ່ຮູ້ນະ ດຽວນີ້ນະ ຂ້ອຍບໍ່ຮູ້ສົ່ງນະ ດຽວນີ້ຂ້ອຍຄາໂຕນັ້ນແຫຼະ. ເຈົ້າເອົາເຄື່ອງໄປເຂົ້າພຸ້ນໃດ ເຂົາຈະໃຫ້ໃບຝາກໃດ ເຂົາອະນຸສິດພຸ້ນໃດ. ເຈົ້າເບິ່ງໃຫ້ຂ້ອຍເບິ່ງດູ ພັງໃຫ້ຂ້ອຍ ເຈົ້າເຮັດໄດ້ບໍ່?